າງໃນມັນກໍຈະເປັນແບບນີ້ ເປັນໂຄນສີດຳ. ສະບາຍດີ ມື້ນີ້ຄິນນີຈະມາຣີວິວເລື່ອງມາສກໜ້າຂອງ L'Oréal Paris ເນາະ ເປັນ Pearl Clay Mask ຈະເປັນມາສດີທັອກ ຄືດີທັອກສານພິດອອກຈາກໃບໜ້າເນາະ ດູດຊຶມສານພິດ ແລ້ວກະຊ່ວຍໄດ້ດີໃນເລື່ອງຂອງຄົນທີ່ແພ້ເຄື່ອງສຳອາງນີ້ແນະນຳເລີຍ ເປັນພວກແບບວ່າແພ້ເຄື່ອງສຳອາງ ເປັນສິວ ເປັນສິວອຸດຕັນ ນີ້ໃຊ້ດີ ໃຊ້ໂຕນີ້ເດີ ເພາະວ່ານີ້ຄິນນີກໍລອງມາດົນແລ້ວເນາະ ແລ້ວກໍຮູ້ສຶກວ່າໃຊ້ຄັກ ກໍເລີຍຢາກມາແນະນຳຕໍ່. ວິທີໃຊ້ກໍງ່າຍໆເລີຍ ກໍຄືອາທິດໜຶ່ງຈະໃຊ້ເທື່ອໜຶ່ງຫາສອງເທື່ອກໍໄດ້ ກໍຄືທາປະໄວ້ 5-10 ນາທີ ແລ້ວກໍລ້າງອອກດ້ວຍນ້ຳສະອາດເນາະ. ກ່ອນເຮົາຈະທາມາສກໜ້ານີ້ນະ ຢ່າລືມໄປລ້າງໜ້າໃຫ້ສະອາດກ່ອນ, ລ້າງພວກເຄື່ອງສຳອາງທີ່ເຮົາແຕ່ງໜ້າຢູ່ນະ ລ້າງອອກຈົນໝົດ ແລ້ວກໍເຊັດໂທນເນີ ຄືເຮັດໃຫ້ໜ້າ ຂັ້ນຕອນນີ້ຄືເຮັດໃຫ້ໜ້າສະອາດກ່ອນ ແລ້ວຄ່ອຍມາທາມາສກໜ້າຂອງ L'Oréal ໂຕນີ້ເນາະ. ໂຕນີ້ຈະເປັນສູດ ຢ່າລືມວ່າໂຕນີ້ຈະເປັນສູດນີ້ເດີ Pearl Clay Mask Detoxify ເນາະ ຄືດູດສານພິດ ດູດຊຶມສານພິດ ຂັບລ້າງສານພິດອອກຈາກໃບໜ້າເນາະ. ດຽວຄິນນີຈະມາທາມາສກໜ້າໂຕນີ້ເລີຍ ເພາະວ່າຄິນນີໄປທຳຄວາມສະອາດໜ້າມາແລ້ວ. ທາປະໄວ້ 5-10 ນາທີເນາະ ແລ້ວກໍໄປລ້າງອອກດ້ວຍນ້ຳສະອາດ ແລ້ວກໍຖືວ່າຈົບ ບໍ່ຕ້ອງລ້າງໂຟມເດີ ລ້າງແຕ່ນ້ຳສະອາດກໍພໍ. ແລ້ວມາທາທົ່ວໜ້າ ຖ້າຜູ້ໃດມີແປງ ກໍເອົາແປງມາທາໄດ້ ແປງສຳລັບທາມາສກໜ້າເນາະ. ອັນນີ້ຈະທາໃຫ້ເບິ່ງແຕ່ຮອດໜ້າເນາະ ເພາະຈະບໍ່ໄດ້ທາແຕ່ ທີ່ຈິງກໍຄວນທາຄໍນຳ. ດຽວຄິນນີຈະຣີວິວທາແຕ່ໜ້າໃຫ້ເບິ່ງ. ອັນນີ້ໃຊ້ມາເກືອບປີໜຶ່ງແລ້ວ ແລ້ວກໍໄດ້ຜົນຄັກ. ໂຕນີ້ມັນຈະທາລົງໜ້າ ມັນຈະຮູ້ສຶກເຢັນໆພ້ອມ ເປັນກິ່ນຫອມແບບຜ່ອນຄາຍ ສະໄຕອາໂຣມາ. ກ່ອງໜຶ່ງກໍລາຄາ 400 ກວ່າບາດເນາະ ແຕ່ວ່າໃຊ້ໄດ້ດົນ ໃຊ້ໄດ້ຫຼາຍເທື່ອ. ເຢັນພ້ອມ. ຖ້າຜູ້ໃດແບບແພ້ເຄື່ອງສຳອາງ ໜ້າແສບ ໜ້າອອກຮ້ອນນີ້ ແນະນຳໂຕນີ້ເດີ. ເຮົາຈະເວັ້ນໄວ້ຮອບດວງຕາເດີ. ການທາມາສກໜ້າເນາະ ເຮົາຈະບໍ່ທາໝົດໜ້າ ກໍຄືຈະເວັ້ນໂຕຮອບດວງຕາ ເວັ້ນເບົ້າຕານີ້. ດຽວທາແລ້ວລະ ເຮົາກໍປະມ້ຽນ 5 ຫາ 10 ນາທີ ແລ້ວຄ່ອຍໄປລ້າງອອກດ້ວຍນ້ຳສະອາດ. ຈະທາໜາໆແດ່. ສຳລັບເປັນສິວອຸດຕັນກໍຊ່ອຍໄດ້ ບັນຫາເລື່ອງສິວອຸດຕັນ ຊ່ອຍໄດ້ດີເລີຍ. ສິວອັກເສບ ສິວເປັນໜອງນີ້ກໍຊ່ອຍໄດ້ຄືກັນ. ດຽວຄິນນີຈະປະໄວ້ເນາະ 5-10 ນາທີ, ດຽວຈັກໜ່ອຍຈະມາລ້າງອອກໃຫ້ເບິ່ງ ແລ້ວມາເບິ່ງວ່າໜ້າເຮົາເປັນແບບໃດ. ຕອນນີ້ຄິນນີກໍໄປລ້າງໜ້າອອກແລ້ວເນາະ, ຈະເຫັນໄດ້ເລີຍວ່າຜິວເຮົານີ້ສົດຊື່ນຂຶ້ນ ໃສຂຶ້ນ ແລ້ວກະຮູຂຸມນີ້ກະກະຊັບຂຶ້ນເນາະ ນ້ອຍລົງ. ຄືເວລາຕອນມາສກນີ້ ອະທິບາຍເວລາຕອນມາສກກ່ອນ. ເວລາມາສກນີ້ໜ້າເຮົາກໍຈະຮູ້ສຶກເຢັນໆ ແລ້ວກະມັນຈະແບບຮູ້ສຶກວ່າມັນຈະດູດສານພິດຫັ້ນນະ ອອກຈາກໜ້າພ້ອມ. ຈະຮູ້ສຶກໄດ້ເນາະເວລາເຮົາມາສກ ແລ້ວກະຫຼັງຈາກໝົດຄວາມເຢັນແລ້ວເນາະ ໂຕມາສກເຮົາຫັ້ນນະ ມັນກໍຈະແຫ້ງ ແຫ້ງແລ້ວກະເຮັດໃຫ້ໜ້າເຮົາຕຶງ ຕຶງແລ້ວກະປະໄວ້ 10 ນາທີເນາະ ແລ້ວທີນີ້ກໍໄປລ້າງອອກ. ອັນນີ້ຄືໜ້າທີ່ເຮົາໄດ້ມາເນາະ. ຢ່າລືມເດີ ຜູ້ໃດມີກະລອງໄປເຮັດກັນເບິ່ງເນາະ. ອັນນີ້ໄດ້ຜົນແທ້ໆເລີຍ ເຄັດບໍ່ລັບເນາະ. ຖ້າຜູ້ໃດມີເນາະ ຫຼືວ່າຍັງບໍ່ມີກໍໄປຫາຊື້ມາລອງໃຊ້ເບິ່ງເດີ ແນະນຳເລີຍໂຕນີ້. ສຳລັບຄລິບນີ້ຈົບແລ້ວ ດຽວມີຫຍັງດີໆມາແນະນຳໃຫ້ເບິ່ງອີກເດີ. ບາຍບາຍ.